ໄດ້ແລ້ວບໍ່ເນາະ? ສະບາຍດີຕອນແລງເດີທຸກຄົນ. ມື້ນີ້ເປີດຄລິບຢູ່ເຂດບ້ານໜອງປາໃນເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ນີ້ເຮົາມາເປີດທາງຫຼັງ ເຮົາຈະອອກມາທາງຊັງຈຽງ. ນີ້ເປັນວັດເນາະ ທາງເບື້ອງນີ້. ດຽວເຮົາອອກໄປເລາະເບິ່ງທາງໜ້າ ເລາະລົງໄປເຂດທາງສາມຫົວ ໄປເລາະຫຼິ້ນ. ໂອ້ ນີ້ເຂົາເຈົ້າປູກຂີງປູກຂ່າ. ເລີກວຽກອອກມາເມື່ອກີ້ທຸກຄົນ ໄປນັ່ງຫຼິ້ນຢູ່ອັນນ່າ ເຂດທາງສາມຫົວພຸ້ນລະ. ເລີກວຽກແລ້ວບໍ່ມີບ່ອນໄປ ເລາະຫຼິ້ນທາງນີ້. ວ່າຊິໄປໄກຢູ່ ແຕ່ວ່າເອົາໄວ້ວາງໃໝ່ກ່ອນ ເອົາໄວ້ອີກຈັກສອງສາມມື້ກ່ອນ ລໍລຸ້ນວ່າຈະໄປໃສນະ. ໄປຢູ່ແຖວເຂດເມືອງໄຊທານີ ໄປຖ່າຍແຖວນັ້ນພຸ້ນນະ ປະມານ. ນີ້ເດັກນ້ອຍເຂົາເຈົ້າຂີ່ລົດຫຼິ້ນ. ອັນນີ້ເຂດບ້ານໜອງປາໃນເນາະ ໜອງປາໃນເຊື່ອມໃສ່ບ້ານອຸໂມງ. ຄົນຈີນເຂົາເຈົ້າມາເຊົ່າຢູ່ນີ້ ເປັນຫ້ອງແຖວ ເຊົ່າແລ້ວເຂົາເຈົ້າກໍຂາຍ ໄປຂາຍເຄື່ອງຂາຍຂອງຢູ່ນັ້ນກໍມີ. ນີ້ ປີ້ງເຂົາຂາຍ ປີ້ງກິນຢູ່ເຮືອນຢູ່ ເພື່ອປີ້ງຂາຍ. ເຮືອນໄມ້ຂອງລາວເດີມນີ້ຍັງມີຢູ່. ບ້ານອຸໂມງແລ້ວທຸກຄົນ ບັດນີ້. ໂຕນັ້ນຈະເປັນໂຮງແຮມ ບ້ານເຮືອນບາງຫຼັງເຂົາເຈົ້າກໍຍັງຢູ່ແບບຊົງລາວເດີມ ໄມ້ຊົງລາວເດີມ. ບາງຫຼັງກໍປ່ຽນແປງເປັນເຮືອນວິລອກວິລາໄປແລ້ວ. ເຮືອນໄມ້ຊົງລາວເດີມນີ້ກໍໄດ້. ນີ້ກໍເຮືອນໄມ້ຊົງລາວເດີມ ເຂົາເຈົ້າມາ ບ້ານອຸໂມງແລ້ວທຸກຄົນ ເຂດນີ້ ແຕ່ວ່າຍັງຂຶ້ນກັບເມືອງສີໂຄດຕະບອງຢູ່. ບ້ານອັນນ່າ ສີຖານກໍຍັງຂຶ້ນກັບອັນນັ້ນຢູ່ ບ້ານສີຖານນະ ຂຶ້ນກັບເມືອງສີໂຄດຕະບອງຢູ່ບໍ່? ໃຄ່ບ້ານວັດຈັນໄປຈຶ່ງຂຶ້ນກັບເມືອງຈັນທະບູລີເນາະ. ທາງຫຼັງເຮົາຈະມາແຕ່ເຂດບ້ານອັນນັ້ນພຸ້ນແຫຼະ ບ້ານອາກາດພຸ້ນແຫຼະ ທາງຫຼັງຊອຍໂຕນີ້ນະ ແລ້ວກໍໄປຊອດເອົາທາງໜ້າພຸ້ນ ໄລຍະເຮົາຊິລ້ຽວນີ້ເນາະ. ໂຮງແຮມຈີນ ອັນນີ້ ງານເຮັດໃໝ່. ທາງໜ້າກໍໂຮງແຮມສູງໆ ກັບຄົນຈີນຄືກັນ ຂາຍດິນ. ນີ້ ໂຕນີ້ຕິດປ້າຍຂາຍແລ້ວບ່ອນນີ້ ບ່ອນວ່າງນີ້ ກໍຮ້ານອາຫານຄົນຈີນຄືກັນ ໂຕນີ້ກໍໄດ້. ສູງໃຫຍ່ເນາະ ເບື້ອງນັ້ນລ້ຽວຫຼາຍແລ້ວ. ບ້ານຂຸນຕາແລ້ວເດີທຸກຄົນ ເຂດນີ້. ນີ້ຮ້ານຂາຍລົດຂາຍລາງຢູ່ນີ້ເຕັມ ຣີວອກ ຣີໂວ 2025 2006. ເບື້ອງນັ້ນນະ ຟອດ ລົດຟອດເບື້ອງນັ້ນນະ. ພາເຂົ້າເບິ່ງວັດນີ້ ວັດບ້ານຂຸນຕາ. ເຂົ້າມາຈະມີສິມແບບນີ້ ມີແຄນຢູ່ນີ້ ແຄນນີ້ເອກະລັກລາວໆເຮົາແຫຼະ. ສຽງພິນສຽງແຄນ. ໂອ້ ໝາກມ່ວງເປັນຫຼາຍ ເຕັມເລີຍ. ທາງຫຼັງນີ້ເພິ່ນເຮັດໃໝ່. ໂອ້ ນ້ຳພຸນີ້ເພິ່ນບໍ່ໄດ້ເປີດເດ້ມື້ນີ້ນະ. ານີ້. ເບື້ອງນັ້ນປ້ຳນ້ຳມັນ ນ້ຳມັນໃສ່ຢູ່. ໂຕນີ້ເຈົ້າເອົາເງິນໂອນບໍ່? ເອົາຕິໂຕນີ້ ຄືວ່າເອົາເນາະ. ດຽວຂ້າມໄປໃສ່ກ່ອນ. ບັດຈະມາຈັ່ງໃສ່ ຂ້າມທາງເນີ້ຍ ລົດມາຫຼາຍ. ແວ່ເຂົ້າທາງໜ້າ ແລ້ວກໍທ່ຽວທາງນັ້ນ. ນີ້ຄືບັນຍາກາດວຽງຈັນໃນຍາມແລງ ອັບເດດໃນແລງຂອງມື້ວັນທີ 18 ແລ້ວບໍ່ທຸກຄົນ ມື້ນີ້ນະເນາະ ຫຼືວ່າ 18 ແລ້ວນະ. ຖ້າເວົ້າຜິດກໍຕ້ອງຂໍໂທດຂໍອະໄພ. ໃນນີ້ມີຮ້ານນວດ. ອັນນີ້ເຂດບ້ານສີຖານ ນີ້ ຕົວນີ້ຈະແລ້ວປະມານນີ້ລະທຸກຄົນ ຕຶກອາຄານທີ່ເຂົາເຈົ້າເຮັດໃໝ່ ທາງໜ້າແລ້ວປະມານນັ້ນລະ. ໂອ້ ລຳໄຍເປັນ ສູງເລີຍເນາະ ເຂົາເຈົ້າເຮັດ. ທາງໜ້າຈະເປັນເຂດສ້າງສາ. ໂອ້ ແລ້ວຫຼາຍເລີຍ. ຈະເຂົ້າທາງໃດເນາະ? ກຳລັງເຮັດຢູ່. ມື້ວານນີ້ເຮົາກໍມາທາງນີ້ແລ້ວ ມື້ວານນີ້ກໍໄດ້. ລ້ຽວເຂົ້າໄປທາງນັ້ນ ລ້ຽວຂ້າມທາງໄປ. ໂອ້ ລົດມາຫຼາຍເນາະ ໂມງເລີກວຽກເລີກການເດ້. ມີໂຮງແຮມແມ່ຂອງເຂດນີ້. ໂອ້ ລົດມາຫຼາຍເລີຍ. ຕອນນີ້ປະມານ 5 ໂມງແລງເດີທຸກຄົນເອີຍ. ແຖວນີ້ໂຮງແຮມຫຼາຍແຖວນີ້. ໂອ້ໂຫ ດົນເຕີບແລ້ວ ລົດຍັງເດີນມາ ລົດຍັງມາຢູ່. ມາຫຼາຍແທ້ວ່າ. ໂອ້ໂຫ ພໍໄດ້ຢູ່. ລົດກອກໆກອກໆນີ້ກໍຫຼາຍ. ໄປແລ້ວ ເກັ່ງຄັນນີ້ມາແລ້ວກໍຂ້າມໄປໄດ້. ເປີດນ້ຳພຸເອີຍ ໄຫນ ຈືດໆຢູ່. ຕົວນັ້ນໂຄງການກຳລັງກໍ່ສ້າງ. ນັ່ງຢູ່ນີ້ນະ ແດດຮ້ອນ. ນຳ ແຕ່ວ່າບໍ່ໄດ້ໃສ່ຊ້ຳ ວ່າຊິເອົາໂທລະສັບຖ່າຍ. ນີ້ຊື້ເບຍມານັ່ງຫຼິ້ນຈິບໆ ເບຍຊື້ໄວ້ຫ້ອງແລ້ວ ແຕ່ວ່າກິນບໍ່ໝົດ. ໂອ້ ບໍລິສັດເບຍລາວ ຕັງນີ້ບໍລິສັດເບຍລາວສະໜັບສະໜູນ ມີກາເບຍລາວ. ໂອ້ໂຫ ດີທຸກຄົນ. ໂອ້ ນ້ຳພຸເນາະ ໄປຖ່າຍນ້ຳພຸກ່ອນທຸກຄົນ. ໂອ້ ຕົ້ນອັນນີ້ຄັກເນາະ. ໂອ້ ຍ່າງເລາະຫຼິ້ນທຸກຄົນເນາະ. ສ່ວນເຈົ້າຟ້າງຸ່ມ ຮູບປັ້ນພະຍາຟ້າງຸ່ມນີ້ ທາງເຮົາເບິ່ງເນາະ. ໂອ້ ນ້ຳພຸນີ້ງາມເລີຍ. ເບິ່ງນັ້ນຂຶ້ນຄ່ອຍເນາະ. ດຽວເຮົາຊິເອົາໂທລະສັບຖ່າຍອັນ ອັນນັ້ນລົດທ່ຽວວືນໆຢູ່. ດຽວເຮົາມານັ່ງເຊົາຮົ່ມທາງນີ້ທຸກຄົນ. ມີຄົນເປີດນ້ຳພຸເນາະ ໂອ້ ລົດມາຫຼາຍເດ້ຕອນນັ້ນນະ ເຂົາເຈົ້າເລີກວຽກເລີກງານມາ ນັ່ງເຊົາຮົ່ມພັກຜ່ອນຢູ່ນີ້ແຫຼະ. ຄ່ອຍມີຄົນມາຍ່າງມາແລ່ນຫຼາຍຢູ່ເດ້. ຍາມແລງມາເຂົາເຈົ້າມາແລ່ນອອກກຳລັງກາຍ ອີ່ຫຍັງປະມານນີ້ນະ. ຕັ້ງກ້ອງກ່ອນທຸກຄົນ. ໂອ້ ຄອມບໍ່ດີເລີຍ ຕັ້ງໃສ່ຫັ້ນ ຂ້າງຍ່າງເລີຍ. ໂອ້ ເອົາເບຍໃສ່ນີ້ມາ ມັນອ່ອນສະປອດ. ເບຍຮ້ອນ ເບຍຮ້ອນ. ບັນຍາກາດຍາມແລງ. ທ້ອງຟ້າມື້ນີ້ນີ້ປອດໂປ່ງດີຢູ່ ທ້ອງຟ້ານີ້ ປະມານນີ້ແຫຼະ. ປະຫວັດຂອງພະຍາຟ້າງຸ່ມນີ້ກໍ ໂອ້ໂຫ ຫຼາຍເດ້ທຸກຄົນເອີຍ. ເພິ່ນມີປະຫວັດການເຄື່ອນໄຫວ ໂອ້ ຫຼາຍຕໍ່ລາວເຮົານະ ເປັນກະສັດອົງໜຶ່ງທີ່ອັນດັບຕົ້ນໆຂອງລາວເຮົາເລີຍແຫຼະ. ເພິ່ນໄດ້ນຳເອົາສາສະໜາພຸດເຂົ້າມາລາວເຮົາກໍແມ່ນເພິ່ນເນາະ. ຫຼາຍຄົນກໍໜ້າຈະຮູ້ແຫຼະ ໃນປະຫວັດໃນຫຍັງມັນກໍມີເນາະ. ເຮົາກໍເວົ້າຮູ້ຄ່າວໆໃຫ້ທຸກທ່ານໄດ້ເບິ່ງໄດ້ຊົມແບບນີ້ເນາະ. ຖ້າທ່ານໃດອັນນັ້ນກໍສາມາດໄປເສີດເບິ່ງຢູ່ໃນຢູທູບບໍ ຢູ່ໃນກູເກີເນາະ ເພິ່ນຈະມີລົງລາຍລະອຽດໄວ້ເນາະ ຫຼືວ່າຢູ່ຕາມຕຳລາປຶ້ມປະຫວັດສາດອີ່ຫຍັງຕ່າງໆເນາະ ເພິ່ນກໍຈະມີ ຫຼືວ່າຢູ່ຕິດຢູ່ຂ້າງຫັ້ນກໍມີທຸກຄົນ ຂ້າງອັນເພິ່ນຕິດໄວ້ຂ້າງໆນະ ມີໜັງສື ມີຫຍັງ ມີປະຫວັດການເຄື່ອນໄຫວເພິ່ນຢູ່ໝົດ. ຖ້າທ່ານໃດຢາກຮູ້ ບໍ່ໄດ້ມາກໍຄົ້ນເຂົ້າໄປເບິ່ງຢູ່ໃນຢູທູບບໍ ຫຼືວ່າຢູ່ໃນເກາະກູເກີ ອັນນີ້ມັນກໍຈະເຫັນຂຶ້ນມາເນາະ ຫຼືວ່າຢູ່ຕາມຕຳລາແນວຕ່າງໆຫັ້ນນະ. ຕອນນີ້ປະມານ 5 ໂມງເຄິ່ງເນາະທຸກຄົນ 5 ໂມງປາຍ 5 ໂມງປາຍ 22 ນາທີ. ມື້ນີ້ເປັນວັນທີ 18 ແລ້ວມື້ນີ້ນະ. ໂອ້ ລົດມາທາງຫຼັງເດີນ ຫຼາຍລົດທຸກຄົນ ເດີນໄປມາ ເລີກວຽກ ເລີກວຽກ ເລີກງານ ເລີກລາ ເລີກການແຮງ ຍາມໂມງນີ້ນະ ຫຼາຍຢູ່ບ້ານເຮົາ. ເຈົ້າເອີ້ນຕົ້ນແມ່ນຫຍັງ? ໂອ້ ເຮົາບໍ່ຈື່ຕົວນີ້ທຸກຄົນ ເປັນຫຼ່ຽມເປັນຫຼ່ຽມເລີຍ ຊົງເປັນລະອຽດດີນະ. ຕົ້ນນີ້ກໍແມ່ນ ຕົ້ນນີ້ກໍແມ່ນ ເຂົາເຈົ້າເອີ້ນຕົ້ນແມ່ນຫຍັງບໍ່ແນ່ໃຈ. ໂອ້ ມີນົກຢູ່ທາງເທິງ ເຈົ້າເຮັດເປັນບ່ອນຈອດລົດ. ປະມານນີ້ກ່ອນທຸກຄົນ ເຮົາຊິນັ່ງອັນແປັບໜຶ່ງ ແລ້ວກໍຈັ່ງຊິອອກໄປຖ່າຍໃສ່ ບາງເທື່ອກໍຊິໂຈະໄວ້ພຽງສ່ຳນີ້ເນາະ ເບິ່ງຕົວຈິງວ່າເຮົາຊິໄປຖ່າຍໃສ. ບາງເທື່ອກໍຊິໂຈະໄວ້ພຽງສ່ຳນີ້ລະ ແລງໆມານີ້ ບາງເທື່ອກໍຊິຖ່າຍຕໍ່ ຖ້າໄດ້ໄປຖ່າຍກໍຊິຖ່າຍໃຫ້ທ່ານໄດ້ເບິ່ງຕໍ່ໄປອີກ. ເຈົ້າເລີກວຽກອອກມານີ້ອີກ ເຈົ້າກໍມານັ່ງຢູ່ຫັ້ນ ໂອ້ ເຂົາເຈົ້າຍ່າງອອກໄປເລີກວຽກມາ ຄົນຈີນເດ້ ເຈົ້າກໍພັກອາໄສຢູ່ແຖວນີ້ແຫຼະ ເຮັດແຄມເຂົາຢູ່ໃນເນາະ ແຄມບໍລິສັດເຂົາເຈົ້າເຊົ່າໃຫ້ພະນັກງານເຂົາຢູ່ເລີຍ. ຈະມີຄົນລາວ ຄົນຈີນ ຄົນບັງກະລາເທດ ຄົນພະມ້າຫຼາຍ ທີ່ເຮັດວຽກກໍ່ສ້າງກ່ຽວກັບຕຶກອາຄານນີ້. ໂຮງແຮມຕົວນີ້ເປັນໂຮງແຮມລະດັບສາກົນນະ ໃຫຍ່ ມີຫຼາຍສາຂາໃນທົ່ວໂລກ. ເພິ່ນຕັ້ງຢູ່ນີ້ກໍທຳເລດີສຸດນີ້ ແຖວນີ້ມີແຕ່ໂຮງແຮມໃຫຍ່ໆເບິດ. ນີ້ ເຂົ້າປາສາດນີ້ກໍອັນດັບຕົ້ນໆໃນນະຄອນຫຼວງວຽງຈັນລະ ຄວາມພຣີມຽມນະ ພຣີມຽມ ເຂົາເຈົ້າເອີ້ນພຣີມຽມ. ຕົວນັ້ນເປີດໃໝ່ກໍໂອເຄ ພຣີມຽມຄືກັນ. ໂຕຢູ່ເກົ່າກໍມີຊັມເມີນີ້ ແລ້ວກໍໂຮງແຮມແມ່ຂອງນີ້ ນີ້ຂຶ້ນກັບໂຮງລາວທ່ຽວຢູ່ເບື້ອງນັ້ນຫັ້ນ. ລາວທ່ຽວຈະເປັນແບບລາວໆເຮົານີ້ແຫຼະ ລາວເດີມເຮົານີ້. ຕົວນີ້ລາວເຮັດໃໝ່ນີ້ຂຶ້ນມານີ້ນະ ແຕ່ກ່ອນເປັນສະຖານທີ່ແບບຂອງລັດ ວ່າເປັນໂຮງຮຽນເປັນຫຍັງຢູ່ນີ້ນະ ປະມານນີ້ນະ. ແຕ່ວ່າບັດນີ້ບໍລິສັດເຂົາເຈົ້າມາເຮັດມາເຊົ່າມາສຳປະທານລະ. ມີຕຶກແບບນີ້ໃຫຍ່ໆນີ້ເຕັມຕົວເມືອງເລີຍທຸກຄົນ ສີໂຄດຈະເລີນເນາະ. ນັກລົງທຶນ ນັກທຸລະກິດ ໂອ້ ເຂົ້າມາຫຼາຍເລີຍ. ບາງຄົນວ່າມີສະແກມເມີມາຢູ່ມາອາໄສ ອັນຂຶ້ນກັບກົດລະບຽບຂອງພື້ນທີ່ນັ້ນໆເນາະ. ຖ້າເຮົາຊິກວດກາ ບໍ່ເບິ່ງແບບວ່າເຂົາເຮັດບໍ່ແມ່ນຫຍັງ ໂອ້ ງ່າຍໆເນາະ. ຄືໂຮງແຮມນີ້ ສົ່ງຄົນເຂົາເຈົ້າເຂົ້າໄປສະໝັກເຮັດວຽກເຮັດງານ ຄືແມ່ບອກແມ່ບ້ານນີ້ ເຂົ້າໄປກໍເຫັນໝົດແຫຼະ ພື້ນຖານຂອງໂຄງສ້າງເຂົາຢູ່ໃນຫັ້ນເນາະ. ເຂົ້າໄປສະໝັກເປັນພະນັກງານເຂົາແລ້ວກໍຮູ້ໝົດ ການເຄື່ອນໄຫວຂອງແຕ່ລະຈຸດ ບໍ່ຍາກດອກອັນນັ້ນ. ນອກຈາກວ່າອັນນັ້ນລະ ຕາເຮົາຄິດດອກ ເປັນແບບນັ້ນ. ສະແກມມອກ ສະແກມເມີ ເຈົ້າຈັບຫຼາຍຍາມນີ້. ບາງຄົນນີ້ໄປເຊົ່າເຮືອນເປັນເຮືອນຢູ່ເລີຍທຸກຄົນ. ເຊົ່າເຮືອນອັນນ່າເປັນຫຼັງ ແລ້ວກໍເປີດໂຕະ ເອົາໂຕະເອົາຕັ່ງມາໃສ່. ຫຼາຍຄົນກໍໜ້າຈະເຫັນເພິ່ນລົງເພຈລົງຂ່າວ ເຮົາກໍເຫັນເພຈຂ່າວມາແລ້ວເນາະ ໄປກວດ. ບາງຄົນເພາະວ່າເວລາອັນນ່າ ເຮົາຢາກຮູ້ວ່າສະແກມເມີຢູ່ໃສ ເຮົາໄປຫຼິ້ນໂທລະສັບຢູ່ເຂດນັ້ນເຂດໃດ ທີ່ມັນສັນຍານເນັດຊ້າໆ ນັ້ນແມ່ນ ຢູ່ເຂດນັ້ນມີໂລດ ເຂົາວ່າຊີ້ເດ້. ກໍບໍ່ແນ່ໃຈຄືກັນເນາະ. ຄັນຖ້າບ້ານກວດກາເຂັ້ມງວດນີ້ກໍໂອເຄເນາະ ຂຶ້ນມາກໍກວດ ໃຜມານອນມາພັກເຊົາບ່ອນໃດ ອາພາດເມັນບ່ອນໃດ ບ່ອນໃດເປັນຈັ່ງໃດນະ ກວດ. ເຈົ້າຂອງທີ່ຜູ້ໃດໃຫ້ເຊົ່າກໍຜິດກົດໝາຍຄືກັນເດີທຸກຄົນເອີຍ ເພິ່ນກໍຈັບຄືກັນເດ້. ຄືຢູ່ທາງອັນນີ້ນີ້ ຫາກໍຈັບສຸດແລ້ວນີ້ ເຈົ້າຂອງເຮືອນໃຫ້ຄົນມາເຊົ່າເຮັດນີ້ກໍຈັບເລີຍຄືກັນ ເຮັດແນວຜິດກົດໝາຍເດ້. ຕົວະຕົ້ມ ຜິດກົດໝາຍ ບໍ່ຄວນສະໜັບສະໜູນທຸກຄົນເອີຍ ເລື່ອງຜິດກົດໝາຍ ເວົ້າເປັນປະມານນີ້ເລີຍ. ເຮັດແບບນີ້ຫາກິນແບບສຸດຈະລິດ ບໍ່ລວຍທາງລັດຫັ້ນນະ. ບາງຄົນນີ້ເຂົາເຈົ້າ ໂອ້ ຄືເຮົານີ້ ໂອ້ ຫາກິນແບບບໍ່ລວຍກໍຢ່າມັນ ພໍຢູ່ພໍກິນສະບາຍໃຈແລ້ວຢ່າ. ເຮັດໃຫ້ມັນຖືກຕ້ອງຕາມກົດໝາຍ ໄປຫາຢູ່ຫາກິນແນວມັນຖືກ ແນວບ້ານເມືອງເພິ່ນອະນຸຍາດໃຫ້ເຮັດ ບໍ່ຝືນວ່າລວຍທາງອອກທາງລັດແມ່ນຫຍັງ. ບາງຄົນລວຍນີ້ນອນຍັງບໍ່ຫຼັບທຸກຄົນ ສຽງກອກໜ້ອຍໜຶ່ງກໍສະດຸ້ງຕື່ນແລ້ວ. ຄືເຮົານີ້ ໂອ້ ກິນເຂົ້າແລ້ວນອນຫຼັບສະບາຍ ບໍ່ມີແນວຄິດຫຍັງ ບໍ່ມີຫຍັງໃຫ້ກັງວົນໃຈ ບໍ່ມີການລະຫວາດລະແວງ. ບາງຄົນທີ່ເຮັດແນວຜິດກົດໝາຍນີ້ລະຫວາດລະແວງ ລ້ຽວຊ້າຍງອກຂວາ ຈຶບໆ. ເຮົານີ້ງອກເບິ່ງທຳມະຊາດ ເບິ່ງຫັ້ນເບິ່ງນີ້ ເບິ່ງຜູ້ຄົນ ໄປຄົນລະຢ່າງ. ສາຍຕາລະແວງນີ້ ໂອ້ ຢູ່ບໍ່ໄດ້ເດ້ທຸກຄົນເນາະ. ໄດ້ຂອງເຂົາມາ ໄປຕົວະໄປຕົ້ມຂອງເຂົາມາ ບາບຜິດສິນທຳ ຜູ້ເຮັດເຮົານະ ຢູ່ຕາມເຫື່ອຕາມແຮງເຮົາ ເຮົາຊອກໄດ້ສ່ຳໃດກິນສ່ຳນັ້ນ ບໍ່ມີກໍຢ່າມັນເນາະ ພໍຢູ່ພໍກິນ ຢູ່ນຳບ້ານນຳເມືອງໄປ ສຸຂະພາບແຂງແຮງລະພໍລະ. ເອົາ ປະມານນີ້ເດ້ທຸກຄົນ ສ່ວນຄລິບນີ້ມີການຝອຍການຈົ່ມໜ້ອຍໜຶ່ງເນາະ ວິຖີຊີວິດ ບໍ່ເປັນຫຍັງທຸກຄົນເດ້ເນາະ ຂອບໃຈທຸກຄົນທີ່ຕິດຕາມຄລິບຂອງເຮົາໄດ້ດີຕະຫຼອດມາ ມີແນວໃດຢາກຕຳໜິຕິຊົມສ່ອງແສງກໍສາມາດຄອມເມັນມາ ຫຼືວ່າຢາກໃຫ້ເຮົາໄປຖ່າຍໃສຈຸດໃດຂອງນະຄອນຫຼວງວຽງຈັນບໍ ຄອມເມັນມາ ຈຸດທີ່ເຮົາໄປໄດ້ເຮົາກໍຊິໄປເນາະ ຈຸດໃດທີ່ໄປບໍ່ໄດ້ກໍຕ້ອງຂໍໂທດຂໍອະໄພ. ຕອນນີ້ເຮົາຍັງຢາກໄປພຸ້ນ ມື້ໃດພັກວຽກກ່ອນ ຕົວຖະໜົນຢູ່ເຂດທາງເມືອງຫາດຊາຍຟອງວ່າ ຕົວເປັນທາງຄອນກຣີດ ແລ້ວມັນມີຮົ່ມໄມ້ຮົ່ມຫຍັງນະ ງາມ ຕອນນັ້ນວິວໄປຍາມຝົນຍາມແລ້ງ ມັນຍາມຝົນແບບນີ້ແຫຼະງາມ ທຳມະຊາດມັນຂຽວງາມດີ. ຕອນນັ້ນເຮົາໄປຍາມແລ້ງຂີ້ຝຸ່ນຫຼາຍ ແລ້ວກໍຫຍ້າມັນກໍຍັງບໍ່ຂຽວດີ. ຍາມນີ້ເພິ່ນເຮັດທາງຄອນກຣີດທາງດີແລ້ວ ທົ່ງຫຍ້າແຖວນັ້ນກໍດີແລ້ວເນາະ. ດຽວມື້ໜ້າຊິພາໄປອັບເດດເບິ່ງ ມື້ໃດພັກວຽກກ່ອນທຸກຄົນ. ພັກວຽກເຮົາກໍສ່ວນຫຼາຍເຮົາກໍບໍ່ພັກນະ ເພາະວ່າເຂົາເຈົ້າເຮັດນຳອັນນີ້ ເຂົາເຈົ້າພັກເດືອນໜຶ່ງສອງເທື່ອເນາະ ເດືອນໜຶ່ງສອງເທື່ອ ແລ້ວຜູ້ໃດເຮັດເຂົາເຈົ້າ ຄືເຮົານີ້ເຂົາເຈົ້າວ່າ ຖ້າເຮົາບໍ່ພັກເນາະ ເຂົາເຈົ້າກໍຄູນສອງໃຫ້ນະ ເຮົາກໍເລີຍເອົາຄູນສອງເຮັດຕໍ່ ແລ້ວອາໄສໄປເລາະໄປຫຼິ້ນຕອນແລງເອົາ ຕອນສວຍມັນຮ້ອນເດ້ ອີ່ຫຍັງປະມານນີ້ ກໍສ່ວນຫຼາຍກໍບໍ່ສູ້ວ່າໄດ້ໄປຕອນສວຍ ສ່ວນຫຼາຍກໍເຫັນແຕ່ຄລິບຂອງເຮົາໃນຕອນແລງ ຄືເຮົາວ່າຫັ້ນແຫຼະ. ມີແຕ່ຕໍ່ໄປພຸ້ນແຫຼະ ອະນາຄົດນີ້ເຮົາກໍຊິເລາະເດີນສາຍຖ່າຍຄລິບຢ່າງດຽວຫັ້ນແຫຼະ. ຈັ່ງໃດກໍຝາກຕິດຕາມໄວ້. ເຮົາກໍເວົ້າມາຕັ້ງແຕ່ 2-3 ປີຫຼັງທີ່ເຮັດຄລິບມາພຸ້ນແຫຼະ ຕັ້ງແຕ່ເລີ່ມຕົ້ນເຮັດຄລິບມາ ເຮົາກໍເວົ້າມາເລື້ອຍໆດອກ ແມ່ນວ່າຊິໄປທ່ຽວແຂວງນັ້ນແຂວງນີ້ຫັ້ນນະ ໄປແນ່ນອນທຸກຄົນເນາະ. ແຕ່ວ່າເບິ່ງກາລະເວລາຂອງມັນ ເລື່ອງໄປນີ້ໄປ. ອີກຢ່າງເຮົາກໍຍັງໂສດຢູ່ ບໍ່ຍາກດອກອັນນີ້ ໄປທ່ຽວໃຫ້ມັນຄ່ອຍໄປເລາະໃຫ້ມັນເຖິງແລ້ວຈຶ່ງເອົາກໍໄດ້ເນາະ. ແຕ່ນານເອົາແທ້ ນານເອົາຫຼາຍກໍບໍ່ດີທຸກຄົນນະ ລູກເມຍກໍໄດ້ນານໄດ້ອັນນັ້ນ. ເຮົານີ້ຍັງຮູ້ສຶກກິນແໜງແລ້ວນານເອົາເມຍນະ ທຳມະດາຕ້ອງເອົາໄວກວ່ານີ້ເນາະ ອັນນີ້ອາຍຸມາຫຼາຍແລ້ວ. ກໍບໍ່ເປັນຫຍັງທຸກຄົນເນາະ ເຮົາກໍຍັງບໍ່ມີເດ້ ເຮົາກໍບໍ່ມີ ຖ້າສ້າງຄອບຄົວແລ້ວກໍມັນກໍມີຄ່າໃຊ້ຈ່າຍເພີ່ມຂຶ້ນ ອັນນີ້ເຮົາຍັງເອົາໂຕເຮົາໄປກ່ອນຫັ້ນນະ ໂຕເຮົາລອດກ່ອນ. ກໍອີກຢ່າງກໍທາງພໍ່ແມ່ແດ່ ນ້ອງນຸ່ງບາງຄົນແດ່ ເຮົາກໍໄດ້ເບິ່ງ ບໍ່ມີຫຍັງກໍຈັບຍື່ນມືຍື່ນຕີນນັ້ນແຫຼະ ເວົ້າໄປນະ ຊ່ອຍເລັກຊ່ອຍນ້ອຍໄປ ເຮົາຫາໄດ້ສ່ຳໃດກໍຊ່ອຍຕາມທີ່ເຮົາຫາໄດ້ ຕາມກຳລັງສັດທາ ຕາມເຫື່ອແຮງເຮົາຫາມາໄດ້. ໂອ້ ທາງນັ້ນເຂົາເຈົ້າກຳລັງເລີກວຽກທຸກຄົນຫຼາຍໆ ເລີກວຽກແລ້ວ. ເອົາ ຄລິບນີ້ປະມານນີ້ເດີທຸກຄົນ ເວົ້າຫຼາຍຍາວຍືດພໍສົມຄວນ. ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາເນາະ ຢ່າລືມກົດຕິດຕາມ ກົດໄລ ກົດແຊ ເບິ່ງໂຄສະນາ ເພື່ອຊັບພອດໃນການສ້າງຄລິບເນາະ. ເອົາ ພົບກັນໃໝ່ ສະບາຍດີ.